ບັນຍາກາດທາງເຂົ້າກໍສວຍງາມເນາະພີ່ນ້ອງ. ອັນນີ້ເປັນທາງເຂົ້າຖ້ຳພະເນາະ. ນີ້ ໝໍເຂົ້າໄປເນາະ ມັນມາໃສ່ກັບ ແລ້ວມົນແບບວ່າມົນເຂົ້າໄປໃສ່ກະແລັບ ນັ້ນແຫຼະເຫັນພະ ບໍ່ເຊື່ອກັນແນ່ເນາະ ມາສຽງມັນຕະກີ້ແມ່ນບໍ່ ໄປແລ້ວສຽງ ປ່າໄມ້ຂຽວງາມ. ໂອ້ ຄວາມສູງຂອງ ເປັນໜ້າຜາເນາະ. ມັນຈະໃຫຍ່ຂຶ້ນນຳ ຄົນກໍມາຫຼາຍໆ ພີ່ນ້ອງ. ເອົາເຮັດກັນຍາມໜັກ ໄທແຂວງຄຳມ່ວນເນາະ ແລ້ວກໍມີປັດໄຈຢູ່ 20,000 ກີບເດີ ເດີ. ແມ່ທຳມາກັນນະ ຕອນນີ້ກຸນລະມະນີ ຢູ່ບ້ານນາພອກ ທ່າ ຢູ່ລະໄທແຂວງຄຳມ່ວນ ແລ້ວກໍມີປັດໄຈຢູ່ 100 ບາດເດີ ໄດ້ຮັບແລ້ວ ຮັບພອນເດີ. ສາທຸເດີ. ງາມຄັກພີ່ນ້ອງເອີຍ ທຳມະຊາດເນາະ. ພະພຸດທະບາດເຈົ້າໄດ້ຈຸດສະຫຼາດຮູ້ມານ້ອມແຕ່ທານ ພະຍາອິນເພິ່ນຊິງເຫັນແລ້ວ ລົງບັນຊີຂຽນຊື່ ຂຽນໜັງສືບອກໄວ້ວ່າເຈົ້າໄດ້ແຕ່ທານເອີຍ ສາທຸເດີ ຂໍໃຫ້ສົມບັດນຶກສົມດັ່ງປາດຖະໜາ ອັນວ່າໂລຄາໄຂ້ບັດໄອຢ່າມາບຽດເດີ ຂໍໃຫ້ສຸກສູ່ລ້ວນສະເໝີເຈົ້າພ້ອມອີກເດີ ຢູ່ດີມະຫາທຳມາຄ້າຂາຍຫາເງິນຫາທອງ ຈັ່ງໃດກໍໃຫ້ສົມຄວາມມຸ່ງມາດປາດຖະໜາເດີ ເງິນກີບອັ່ງລ້ານ ເງິນລ້ານອັ່ງກະເປົາເດີ. ທຳມາຄ້າຂາຍໃຫ້ຮ່ຳໃຫ້ລວຍ ເຮັດໜ້າທີ່ການງານກໍໄດ້ຮັບ ບັນຍາກາດພີ່ນ້ອງ. ຂອບຄຸນ ຂອບຄຸນນ້ອງເດີ ສາທຸ. ຂຶ້ນນຳເຄືອນີ້ແຫຼະ ກໍຊິເປັນບັນໄດໄຕ່ຂຶ້ນເນາະ ເພາະວ່າເຮົາຊິຂຶ້ນໄປກາບໄປໄຫວ້ເທິງພຸ້ນ.